າຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຄື່ອນໄຫວ ແລະ ພົບປະໂອ້ລົມນ້ອງນ້ອຍເຍົາວະຊົນທັນວາທົ່ວປະເທດ ທີ່ສະໜາມກິລາຫຼັກ 16 ນະຄອນຫຼວງວຽງຈັນ ໃນວັນທີ 12 ພະຈິກ 2025. ໂອກາດຈັດກິດຈະກຳງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍການຕ້ອນຮັບຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີອັນອົບອຸ່ນ ແລະ ດີໃຈຫຼາຍທີ່ເຫັນນ້ອງນ້ອຍເຍົາວະຊົນທັນວາທົ່ວປະເທດ ມີຄວາມເບີກບານ, ຍິ້ມແຍ້ມແຈ່ມໃສ, ຫ້າວຫັນ ແລະ ເອົາໃຈໃສ່ໃນການເຂົ້າຮ່ວມບັນດາກິດຈະກຳຕ່າງໆ ທີ່ສູນກາງຊາວໜຸ່ມຈັດຂຶ້ນຢ່າງເປັນຂະບວນຟົດຟື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມສາມັກຄີ, ຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງເຫັນໄດ້ວ່າພວກຫຼານນ້ອຍເຍົາວະຊົນໃນມື້ນີ້ ຈະກາຍເປັນອະນາຄົດທີ່ດີຂອງຊາດໃນມື້ໜ້າ. ພ້ອມນີ້, ສະຫາຍຍັງໄດ້ເນັ້ນໃຫ້ນ້ອງນ້ອຍເຍົາວະຊົນ ກໍຄືພວກລູກຫຼານ ຈົ່ງເອົາໃຈໃສ່ສຶກສາ, ຄົ້ນຄວ້າ, ຮ່ຳຮຽນ, ຮຽນໃຫ້ດີ, ຮຽນໃຫ້ເກັ່ງ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້, ຄວາມສາມາດຮອບດ້ານ, ມີຄຸນສົມບັດ ແລະ ເປັນລູກທີ່ດີຂອງພໍ່ແມ່, ຄູອາຈານກໍຄືຄົນດີຂອງສັງຄົມ, ເພື່ອພ້ອມກັນເຮັດໜ້າທີ່ສືບທອດພາລະກິດຂອງຊາດ ກໍຄືປົກປັກຮັກສາຜືນແຜ່ນດິນ ແລະ ສ້າງສາພັດທະນາປະເທດຊາດໃຫ້ນັບມື້ເຕີບໃຫຍ່ເຂັ້ມແຂງຮຸ່ງເຮືອງຂຶ້ນໄປເລື້ອຍໆ.